ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 11 ເວົ້າກ່ຽວກັບການເອົາໄປ ແລະ ເອົາມາ. ຂໍ້ 2 ບົດເລື່ອງກ່ຽວກັບການເອົາໄປ ແລະ ເອົາມາ. ບົດເລື່ອງ ເຄື່ອງມືທີ່ຈະເອົາມານຳ. ຄູເວົ້າວ່າ ມື້ອື່ນພວກເຮົາໄປເຮັດວຽກຢູ່ສວນຂອງໂຮງຮຽນ. ນັກຮຽນເວົ້າກ່ຽວກັບສິ່ງທີ່ຊິເອົາມານຳ. ຂ້ອຍຊິເອົາຈົກມາ. ເຈົ້າຊິເອົາຫຍັງມາ? ຂ້ອຍຊິເອົາບົວຫົດນ້ຳມາ. ເຈົ້າເດພອນ ຊິເອົາຫຍັງມາ? ຂ້ອຍຊິເອົາເບ້ຍໄມ້ ແລະ ຝຸ່ນມາ. ເຈົ້າເດໄມ? ຂ້ອຍຊິເອົາຝຸ່ນມາຄືກັນ. ອ້າຍຂອງຂ້ອຍຊິເອົາສຽມມາ. ຄູເວົ້າວ່າ ພວກເຮົາເອົາອາຫານມາເນາະ. ຂ້ອຍຊິເອົາເຂົ້າກັບອາຫານມາ. ເຈົ້າຊິເອົາຫຍັງມາ? ຂ້ອຍຊິເອົາໝາກໄມ້ມາ. ຂ້ອຍຊິເອົານ້ຳໝາກໄມ້ມາ. ທຸກຄົນເຮັດວຽກ. ທຸກຄົນກິນເຂົ້າ. ຫຼັງຈາກເຮັດວຽກ ແລະ ກິນເຂົ້າແລ້ວ, ຄູເວົ້າວ່າ ຮອດຍາມເມືອເຮືອນແລ້ວ, ເອົາເຄື່ອງມືໄປນຳເດີ້. ອ້າຍ, ຂ້ອຍຊິເອົາສຽມໄປ. ບໍ່, ອ້າຍຊິເອົາໄປ, ເຈົ້າເອົາຄຸໄປຊະ. ນ້ອງສາວຊິເອົາອັນໃດໄປ? ຂ້ອຍຊິເອົາບົວຫົດນ້ຳໄປ.